ໂອ້ ຂ້ອຍບໍ່ຮູ້ຊິເອົາຄຳສັນຫາເລີຍມາຊົມລົດຄັນນີ້ ທັງເລື່ອງຂອງການຂັບຂີ່ ແລ່ນໄວ ທັງບືນໜັກ ເວລາບືນບວກ ບືນຂຸມ ໄປທາງຮ້າຍ ທາງຊັນ ແຖມໂດຍລວມຮູບຮ່າງຫັ້ນນະ ເທ່ ທາງໜ້າມັນຫັ້ນນະ ເຮົາເຮັດຮູບແບບລົດມິນິເຮົາ ທາງຫຼັງມັນຈະເປັນແນວໂຄ້ງສາມລໍ້. ເບິ່ງແມ ຮູບຊົງໂດຍລວມຄວາມເທ່ ຕັ້ງແຕ່ຕອນເຮົາສ້າງຂຶ້ນມາ ອອກແບບ ແລະ ຄລິບນີ້ເດີ ຂ້ອຍຈະອວນໄປເບິ່ງເວລາໄປເຊີງານແທ້ໆຫັ້ນນະ ບວກກັບກ້ອງ 360 ລົດຄັນນີ້ຫັ້ນນະ ໄປໃນເມືອງມັນຈະເປັນແບບເລີ. ເພາະວ່າບາງເທື່ອຫັ້ນ ເຮົາມີເຄື່ອງທີ່ໄປຊື້ຢູ່ວຽງເນາະ ລົດຕິດ ຄົນຫຼາຍ ແລ້ວລົດນີ້ມັນກວ້າງ ບໍ່ເຮົາຊິມຸດໄປໄດ້ ບໍ່ເຮົາຊິຂີ່ໄດ້ແບບເລີ. ຢ່າງທີ່ບອກລະທຸກຄົນ ລົດຄັນນີ້ນະ ເຮົາເຮັດການບ້ານມາດີ ໂດຍສະເພາະກັບເລື່ອງເບກ ໃນເວລາທີ່ເຮົາຂີ່ໄປ ລົດເຮົາມັນໜັກເດ້ເນາະ ເຮົາເບກກະທັນຫັນມັນເອົາຢູ່ ແລະ ເວລາອອກໂຕປຸບ ຕ້ອງໃຫ້ມັນອອກໂຕໄດ້ດີ ເພາະວ່າມັນມີລົດຕໍ່ຫຼັງມາຫຼາຍໆຄັນ ໃນເວລາທີ່ເຮົາຈອດໄຟແດງຫັ້ນນະ. ຈາກສຳນັກເຕົາເຮົາ ຖືວ່າຄັນແລກໆໄດ໋ນີ້ນະ ເຮົາສ້າງໂສມແລກ ແຕ່ວ່າອອກມານີ້ດີເລີຍລະ ກາຣັນຕີ ຮັບປະກັນໄດ້ ມາລອງຮັກຈະຮູ້. ແລະ ຄລິບນີ້ເຮົາຈະມາເບິ່ງໂດຍລວມຂອງການຂັບຂີ່ເນາະ. ມື້ນີ້ກໍຝົນຕົກໄດ້ເໝາະທີ່ສຸດ ເອົາລົດຄັນນີ້ອອກມາຣີວິວ. ເຮົາຈະລຸຍຫຼຸມ ບວກທາງເປັນຄື້ນ ກ້ອນຫີນ ດິນລົມ ເຮົາຈະໄປໃຫ້ໝົດເລີຍ ລວມທັງໄປຂີ່ຢູ່ໃນເມືອງວ່າມັນຈະເປັນແບບເລີ ແລະ ລົດຄັນນີ້ນະ ໜັກໆແບບນີ້ນະ ມັນຈະໄວບໍ່? ມີຄຳຕອບຢູ່ໃນຄລິບນີ້. ຖືວ່າສຸດແລ້ວ ການທົດລອງ ການຣີວິວໄປທາງຮ້າຍໆໃຫ້ເບິ່ງຫັ້ນນະ. ເຊິ່ງໃນຄວາມເປັນຈິງແລ້ວ ບໍ່ມີລົດເລີຍທີ່ວ່າຈະໄປຂີ່ແບບນັ້ນເນາະ. ເຮົາຢາກລອງບ່ອນທີ່ວ່າທ້າທາຍທີ່ສຸດ.